ເອົາ ໃຫ້ນ້ອງແກະເບິ່ງເອງເນາະ. ແມ່ນໆ ໃຫ້ນ້ອງແກະ ມັນມີອີກຫຼາຍເຄື່ອງ. ເອົາ ນ້ອງເບວແກະເບິ່ງ. ໄດ້ຍິນວ່ານ້ອງຈົ່ມວ່າຮ້ອນ ພີ່ນ້ອງເອີຍ. ອ້າຍເພິ່ນວ່າຊື້ພັດລົມໄປໃຫ້. ບັດນີ້ ຊຸດກ່ອນຊື້ເຂົ້າ. ບັດນີ້ຄືຊິບໍ່ຮ້ອນປານໃດເນາະບັດນີ້. ຊິໄດ້ນອນສະບາຍແລ້ວ ພີ່ນ້ອງເອີຍ. ຂອບໃຈເດີທີ່ຝາກເຄື່ອງໃຫ້ນ້ອງ. ຂໍໃຫ້ອ້າຍຢູ່ດີມີແຮງ. ຄວາມເຈັບຢ່າໄຂ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຢູ່ດີມີແຮງເນາະ. ຫາເງິນຫາຄຳໃຫ້ຫຼາຍ ໆ. ຖ້າວ່າຍັງໂສດກໍມາຫານ້ອງເບວໄດ້ເນາະ. ແມ່ນ. ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນບ່າຍໆ. ມື້ນີ້ອອກມາຢາກຄ່ຳໜ້ອຍໜຶ່ງພີ່ນ້ອງເອີຍ ເພາະວ່ານ້ອງເບວເພິ່ນກັບແຕ່ໄຮ່ແຕ່ສວນບໍ ອາໄສວ່າຕອນທີ່ວ່ານ້ອງວ່າງ ຫຼືວ່າຕອນແລງແຫຼະ ຈັ່ງອອກມາຖ່າຍຄລິບໃຫ້ພີ່ນ້ອງເບິ່ງກັບບ່າວຜູ້ໄທ ບ່າວໄທມາຄືເກົ່າພີ່ນ້ອງເອີຍ. ພິເສດໜ້ອຍໜຶ່ງ ມື້ນີ້ມີອ້າຍໃຫຍ່ໃຈດີເພິ່ນທາງປະເທດໄທ ພີ່ນ້ອງ ເພິ່ນຄົນລາວນັ້ນແຫຼະ ໄປເຮັດວຽກຢູ່ໄທ ແລ້ວເພິ່ນສົ່ງເງິນຝາກຊື້ພັດລົມໃຫ້ນ້ອງເບວ ພີ່ນ້ອງເອີຍ. ອ້າຍລຸຍເພິ່ນໄປເຮັດວຽກຢູ່ໃນໃດກໍຂອບມຸກຂອບໃຈເພິ່ນຫຼາຍໆ ເພິ່ນຢູ່ດີມີແຮງ ໃຫ້ເຮັດງານເຮັດການກະໃຫ້ໄດ້ເງິນໄດ້ຄຳຫຼາຍໆ ພີ່ນ້ອງເອີຍ. ເຮົາກະຊິເອົາໄປໃຫ້ນ້ອງເບວກ່ອນ. ຊື້ມາມື້ນີ້ກະມີພັດລົມ ແລ້ວກະເຄື່ອງໃຊ້ເຄື່ອງປຸງແດ່ຫຍັງ ພີ່ນ້ອງເອີຍ. ແຕ່ຖ້າວ່າຖ້າຕິດຕາມນຳກັນລາຍລະອຽດມີຫຍັງ ນ້ອງຖ້າຢູ່ເທິງເຮືອນພຸ້ນແຫຼະ. ອັນນີ້ແມ່ນເຮືອນພໍ່ເຖົ້ານ້ອງເບວ ຫຼືວ່າເຂົາເອີ້ນວ່າພໍ່ໃຫຍ່ ພີ່ນ້ອງເອີຍ ອີກພາສາໜຶ່ງ. ເຂົາເຈົ້າມີລູກໂບມລູກຫຍັງ ພີ່ນ້ອງເອີຍ ແຕ່ສະໄໝສົງຄາມ. ເຂດທີ່ວ່າລະແວງອີ່ຫຍັງນີ້ ຕັ້ງອາໄລນີ້ຊິຫຼາຍກວ່າໝູ່ທາງເຂດບ້ານນ້ອງ ພີ່ນ້ອງເອີຍ ແລ້ວກໍຍາວໄປຮອດບ້ານຕາຍົງພຸ້ນ. ອັນນີ້ສ່ວນຫຼາຍເຂົາເຈົ້າຊິໄປເຮັດຝາເລົ້າຄອກເລົ້າເຂົ້າກໍມີສ່ວນໜຶ່ງ ແຕ່ວ່ານ້ອງບໍ່ໄດ້ເຮັດແລ້ວຢູ່ນີ້. ສະບາຍດີ ບ່າວແທນມາພາຈວດ. ສະບາຍດີຄືເກົ່າ. ໂອ້ຍ ຄືມືດແທ້ເຮີ້ຍ. ມື້ນີ້ມາຫານ້ອງຄືເກົ່າແຫຼະ. ໃຫ້ເພິ່ນຂີ່ລົດມາເນາະ ພີ່ນ້ອງ ເພາະວ່າໃຫ້ເພິ່ນຖືພັດລົມ ລຸ້ນນີ້ພັດລົມທີ່ວ່າຄັກທີ່ສຸດໃນຫ້າງ ແລ້ວກະມັນຊິມີປາກະປ໋ອງ ແລ້ວກະແຟັບ ພີ່ນ້ອງເອີຍ ແຟັບຖົງໃຫຍ່ ແລ້ວກະເກືອ ແປ້ງນົວ ອີ່ຫຍັງນີ້ແຫຼະ ບັກເຜັດ ຕາມທີ່ວ່າເຄື່ອງໃຊ້ໃນເຮືອນໃນຊານ. ເອົາໄປເລີຍເນາະ. ໄປ ເພາະເຮືອນນ້ອງນີ້ພຸ້ນ ຫຼັງເພິ່ນບໍ່ຮູ້ວ່າແມ່ນ້ອງຊິຢູ່ ຫຼືວ່າຢູ່ແຕ່ກັບນ້ອງບໍ່. ບ່າວຜູ້ໄທກໍໄປຢູ່ໃນຮົ່ມໄມ້ຮົ່ມຕອກ ອາກາດມັນຮ້ອນ ພີ່ນ້ອງເອີຍ. ໄປເດີ ບ່າວຜູ້ໄທເດີ. ຢູ່ໃນຄຸ້ມໂຕນີ້ແມ່ນມີຢູ່ຫ້າຫຼັງເຮືອນ ສີ່ຫຼັງເຮືອນ ພີ່ນ້ອງເອີຍ. ອັນນັ້ນແມ່ນເຮືອນນ້ອງຢູ່ສົ້ນທາງ ອອກໄປນີ້ແມ່ນທາງຍ່າງ ທາງໄປສາລະວັນ ພີ່ນ້ອງ ຫຼືວ່າເມືອງຕາໂອ້ຍ ເປັນຊາຍແດນຕິດຈອດກັນ. ຂອງຝາກ ຂອງຝາກ. ໂອ້ ອັນນີ້ຂອງຝາກ ອັນຈາກ FC ບ່າວໄກ່ເດີ ພີ່ນ້ອງເອີຍ. ຂອງຝາກຈາກ FC ບ່າວໄກ່ ມາໃຫ້ນ້ອງເບວ. ມີແຟນນັ້ນນີ້ ພີ່ນ້ອງເອີຍ. ອີລີແຟນ. ບໍ່ແມ່ນ ໂອ້ ມີປາກະປ໋ອງເດືອກພ້ອມເດ້ພີ່ນ້ອງ. ມີເຄື່ອງໃຊ້ແລະເຄື່ອງກິນນີ້ເດ້ຫັ້ນໃດ. ພີ່ນ້ອງເອີຍ ຫຼາຍຢູ່ເດ້ພີ່ນ້ອງ. ຂຶ້ນທາງໃດນ້ອງເບວ ທາງຫຼັງຫຼືທາງໜ້າ? ຂຶ້ນທາງໜ້າເລີຍຕິ. ຂຶ້ນທາງໜ້າເຮືອນນີ້ແຫຼະ. ເອົາ ຂຶ້ນກ່ອນ ຜູ້ຊິເປັນລູກເຂີຍນະ ຂຶ້ນກ່ອນເພິ່ນວ່າ ພີ່ນ້ອງເອີຍ. ຢູ່ທາງນີ້ແມ່ນບໍ່ປົດເກີບໄວ້ຕາລາງ ພີ່ນ້ອງ ຕ້ອງໄດ້ມາປົດຢູ່ເທິງບ່ອນເກີຍ ຫຼືວ່າຊານນີ້. ຂຶ້ນກ່ອນພີ່ນ້ອງ. ເດ້ ກໍບໍ່ຮູ້ວ່າເປັນແນວໃດ ເຂົາເຈົ້າບໍ່ປົດຢູ່ລຸ່ມເນາະ ມາໃສ່ມາເນາະ. ຢ້ານອັນນັ້ນເດ້ ຢ້ານເຂົາເຈົ້າລັກ. ເອີ ຢ້ານເຂົາເຈົ້າລັກ. ສະບາຍດີນ້ອງເບວ. ສະບາຍດີ. ບໍ່ເຫັນດົນກໍງາມຄືເກົ່າ ພີ່ນ້ອງເອີຍ. ຫາກໍຮອດເຮືອນ ຖ້າບ່າວຜູ້ໄທກ່ອນ ຄົນຫຼໍ່. ໃຫ້ນ້ອງຊາວເບວເພິ່ນແກະເບິ່ງດູ. ສະບາຍດີເດີ FC ບ່າວໄກ່ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງ. ອ້າຍ ມາຈຸຂ້ອຍຫຼາຍ. ໂອ້ຍ ຄືຫຼໍ່ແທ້ເນາະ. ເອົາ ໃຫ້ນ້ອງແກະເບິ່ງເອງເນາະ. ແມ່ນໆ ໃຫ້ນ້ອງແກະ. ມັນມີອີກຫຼາຍເຄື່ອງ. ເອົາ ນ້ອງເບວແກະເບິ່ງ. ໄດ້ຍິນວ່ານ້ອງຈົ່ມວ່າຮ້ອນ ພີ່ນ້ອງເອີຍ. ອ້າຍເພິ່ນວ່າຊື້ພັດລົມໄປໃຫ້. ບັດນີ້ ຊຸດກ່ອນຊື້ເຂົ້າ. ບັດນີ້ຄືຊິບໍ່ຮ້ອນປານໃດເນາະບັດນີ້. ຊິໄດ້ນອນສະບາຍແລ້ວ ພີ່ນ້ອງເອີຍ. ມີແຟນ ມີປາກະປ໋ອງ ມີແຟັບ. ໄດ້ບໍ່ເດືອນໜຶ່ງນ້ອງເບວ? ແຟັບນີ້ ຮອດ 2 ເດືອນພຸ້ນແຫຼະ. 2 ເດືອນ 2 ເດືອນ. ໂອ້ ຄຸ້ມຄ່າເນາະບັດນີ້. ມີແປ້ງນົວຖົງໃຫຍ່ ພີ່ນ້ອງ ເກືອ ແລ້ວກະໝາກເຜັດ. ໃສ່ຄືວ່າປາກະປ໋ອງນ້ອງກິນ. ນີ້ ໃສ່ ໂອ້ ມີ 10 ປ໋ອງບໍ່? 10 ປ໋ອງ ແພັກໜຶ່ງ. 10 ປ໋ອງ ແພັກໜຶ່ງ. ປ໋ອງ ແພັກລະແສນ. ແພັກລະແສນກີບພຸ້ນນັ້ນ. ແພງເລີຍນີ້ ແຕ່ກີ້ຄືວ່າເທົ່າໃດ? 50 60 ໜຶ່ງ ແພັກໜຶ່ງ. ເຄື່ອງຂອງຂຶ້ນ. ປາດໂທ້ ນ້ອງຢູ່ກັບໃຜນ້ອງເບວ? ຢູ່ກັບໃຜໃນເຮືອນນີ້? ກັບແມ່. ກັບແມ່. ເອົ້າ ຄືບໍ່ເຫັນແມ່ຊະ? ໄປຊ່ວຍວຽກເຂົາເຈົ້າ ເຂົາເຈົ້າແກະຫີນ. ໂຕຊຽງຕູ້ຫັ້ນບໍ່? ບໍ່ແມ່ນ ບໍ່ແມ່ນ ຢູ່ບ້ານ ທາງປະໂຕຍ. ດີໃຈຢູ່ບໍ່ໄດ້ເຄື່ອງໄດ້ຂອງນະ? ດີໃຈ. ຂອບໃຈ FC ເພິ່ນນີ້ FC. ອ້າວ ຂອບໃຈເພິ່ນແດ່ໜ້ອຍໜຶ່ງ ເອົາ. ຂອບໃຈເພິ່ນແດ່ ເອົາ. ຂອບໃຈເດີທີ່ຝາກເຄື່ອງໃຫ້ນ້ອງ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄຂ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຢູ່ດີມີແຮງເນາະ ຫາເງິນຫາຄຳໃຫ້ຫຼາຍໆ ເງິນໄດ້ຄຳຫຼາຍໆ ພີ່ນ້ອງເອີຍ. ແຕ່ວ່າຍັງໂສດກໍມາຫານ້ອງເບວໄດ້ເນາະ. ແມ່ນ. ປາກະປ໋ອງນີ້ ຫຼັງຈາກກັບມາແຕ່ໄຮ່ກໍພໍໄດ້ກິນເນາະ ມາໄທມາເນາະ ແມ່ນ ມາໄທເນາະ. ແມ່ນ. ກໍກຸ້ມໄປໄດ້ຢູ່ປະມານທິດໜຶ່ງ ຄັນວ່ານີ້. ສົມມຸດວ່າອອກໄຮ່ກໍສະບາຍເລີຍເນາະ ມີຕົວນີ້ເນາະ. ແມ່ນ. ຖືອອກໄປປ໋ອງໜຶ່ງ ປ໋ອງໜຶ່ງກະສອງຄົນກິນ ສາມຄົນກິນກະໂອເຄເນາະ. ແມ່ນ. ແຟັບນີ້ກິນບໍ່ໄດ້ ແຟັບ. ເອົາໄວ້ຊັກເນາະ ຊັກເຄື່ອງ ເຄື່ອງຂອງ. ພີ່ນ້ອງເອີຍ ແມ່ນນ້ອງ ບ່ອນນອນນ້ອງບໍ່ນີ້ ນ້ອງເບວ? ແມ່ນ. ເອົາຜ້າກັ້ງໄວ້ນີ້ເລີຍ. ແມ່ນ. ທາງນັ້ນບໍ່ໄດ້ກະ ບໍ່ໄດ້ຕັນເລີຍບໍ່ທາງນັ້ນ? ບໍ່. ບາງທີມີຜູ້ບ່າວຂຶ້ນມາ ເຮັດໃຫ້ລິບເຂົາເລີຍນະ. ເຂົາຂຶ້ນມາທາງປະຕູຕົວນັ້ນ. ບໍ່ມີຜູ້ບ່າວ. ມີຜູ້ບ່າວເນາະ. ແມ່ນ. ບາງທີໂຈນເດ້ ມັນມີໄດ໋ໂຈນຊຸມື້ນີ້ ມັນລັກຂຶ້ນເດ້. ແບບລອຍຫຼືບໍ່? ຈັ່ງໃດເພິ່ນຍິ້ມໃສ່ ເຮີ້ຍ ຢູ່ແພງເດ້ເນາະ. ບ່ອນນອນນ້ອງເບວ ພີ່ນ້ອງເອີຍ ເອົາຜ້າຫົ່ມກັ້ງຊື່ໆ. ສ່ວນຫຼາຍເຂົາເຈົ້າບໍ່ສູ່ເຮັດຫ້ອງເນາະ ບ່າວໄທ. ແມ່ນ. ບໍ່ສູ່ເຫັນ ຄັນເຮືອນຫຼັງໃຫຍ່ເດ້ ຈັ່ງມີຫ້ອງບ່ອນນອນໃຫ້ລູກສາວເນາະ. ແມ່ນ. ອັນນີ້ສ່ວນຫຼາຍແຫຼະ ກັ້ງແບບນີ້ເລີຍ. ນ້ອງນອນຢູ່ໃນ ນອນຢູ່ນີ້ເລີຍ ຢູ່ໃນ. ແມ່ນ. ບັດແມ່ນ້ອງນອນໃສ? ຢູ່ນີ້. ນອນຢູ່ນີ້ເລີຍ. ແມ່ນ. ໂອ້ ໂອ້ ນີ້ແມ່ເພິ່ນນອນຢູ່ນີ້ເດີພີ່ນ້ອງ. ຢູ່ບ່ອນນີ້ບໍ່? ໂອ້ຍ ເຮົານີ້ເຂົ້າມາບ່ອນນອນເພິ່ນແລ້ວນີ້ເຮົາ. ບໍ່ໄດ້ຖືກສາດ ບໍ່ເປັນຫຍັງຕິ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນກັບຫຍັງ? ປາ. ກັບປາ. ຜູ້ໃດໄປຫາປາ? ນ້າບ່າວ. ຄິດວ່ານ້ອງໄປຫາ. ນ້ອງຄືງາມແທ້ຍິ້ມ. ງາມແບບນີ້ທຸກມື້ບໍ່ນ້ອງ? ບໍ່. ກິນເຂົ້າກັບຫຍັງຄືງາມບໍ່? ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າ ບໍ່ໄດ້ກິນເຂົ້າທ່ຽງເລີຍ. ກິນແລ້ວເນາະ ກິນເຂົ້າກັບປາກິນ. ເຂົາບໍ່ໄດ້ຍິນປານໃດ. ຫູບໍ່ຢາກດີພີ່ນ້ອງ. ເພິ່ນບໍ່ຢາກໃສ່ໃຈປານໃດ ບໍ່ຢາກຍິນປານໃດ. ເພິ່ນວ່າຊິເຈົ້າກິນສອງຄົນບໍ່ ເຈົ້າມາກ່ອນ. ອັນນັ້ນບໍ່ ນ້ອງເບວ ຫຼັງຈາກນອນແລ້ວກໍຕ້ອງໄດ້ກູ້ໄວ້ບໍ່? ແມ່ນ. ສະແດງວ່າບ່ອນນອນນີ້ກໍຕອນທຸກໆມື້ນີ້ກູ້ໄວ້ກ່ອນຊິນອນ. ແມ່ນ. ກ່ອນຊິໄປວຽກ. ແມ່ນ. ໂອ້ ສະແດງວ່າຕ້ອງໄດ້ອະນາໄມທຸກມື້ ອະນາໄມເນາະ ເພື່ອແຄ່ຄົນຂຶ້ນມາກໍຄິດວ່ານອນແລ້ວປະໄປເລີຍຊັ້ນດອກ. ຜ້າຫົ່ມຜ້າປົກກໍມີຢູ່ຕິເນາະ ນ້ອງເບວ ຫຼືວ່າຈັ່ງໃດ? ຜ້າຫົ່ມມີຢູ່ບໍ່ຕິ? ມີຜ້າຫົ່ມເກົ່ານີ້ບໍ່? ແມ່ນ. ໂອ້ ຜ້າຫົ່ມນີ້ບໍ່ ຜ້າຫົ່ມນ້ອງຫະ? ແມ່ນ. ຄືຂາດເລີຍນ້ອງ? ມັນຂາດເກົ່າແລ້ວ. ບໍ່ແມ່ນນ້ອງດຶງໄປແລ້ວ ນອນຄົນດຽວ ໜາວໆ ມັນດຶງຜ້າ ວ່າຈັກມີຜູ້ກອດ. ດຶງກັບໄປກັບມາ. ມັນເກົ່າແລ້ວເນາະ. ແມ່ນ. ໂອ້ ຜ້າຫົ່ມເພິ່ນຂາດໝົດແລ້ວພີ່ນ້ອງ. ບ່າວຜູ້ໄທເກັບລາຍລະອຽດພີ່ນ້ອງເອີຍ. ໂອ້ ຜູ້ໃດໃຈດີກໍຊື້ຜ້າຫົ່ມໃຫ້ນ້ອງແດ່ ບ່ອນຢູ່ບ່ອນນອນໃຫ້ເພິ່ນ. ຈັກໜ້ອຍກໍເຂົ້າໜ້າຝົນໜ້າໜາວເນາະ. ຍາມຝົນນີ້ໜາວເດ້. ເຮືອນຮົ່ວບໍ່ນ້ອງເບວ? ເຮືອນນີ້ກໍຮົ່ວໄປແລ້ວພຸ້ນ ເປັນປ່ອງພີ່ນ້ອງເອີຍ. ໂອ້ ຜູ້ໃດຕອກຕະປູແນວນີ້? ອັນນັ້ນຕິ ເປັນສັງກະສີເຮືອນເກົ່າບໍ່? ແມ່ນ. ເປັນເຮືອນເກົ່າ. ສົມພໍ. ໄມ້ເຮືອນເກົ່າເບິດ ແລ້ວນ້ອງຍ້າຍມາພີ້. ແມ່ນ. ນ້ອງມ້າງມາແຕ່ໃສ? ແຕ່ລະໄກ. ແຕ່ລະໄກແລ້ວມາຕັ້ງໃໝ່ ສົມພໍພີ່ນ້ອງ. ໃຜອີກຕັ້ງໃຫ້? ພີ່ນ້ອງບໍ່? ຄົນຢູ່ບ້ານ. ເອົາ ເຂົາມາຊ່ວຍ. ເຂົາມາຊ່ວຍ. ພີ່ນ້ອງຊ່ວຍເນາະ. ແມ່ນ. ພີ່ນ້ອງຊ່ອຍກັນພີ່ນ້ອງ. ຄິດວ່າຈ້າງ ເຂົາບໍ່ໄດ້ຈ້າງເນາະ. ບໍ່. ໄຟຟ້ານີ້ເຂົ້າຕິ ໃນເຮືອນນ້ອງນີ້ມີໄຟຟ້າຕິ? ມີ. ເດືອນໜຶ່ງປະມານເທົ່າໃດນ້ອງເສຍເງິນ? ບໍ່ຮູ້. ແລ້ວຜູ້ໃດເສຍ? ນ້າບ່າວ. ນ້າບ່າວ. ໂອ້ ກໍຄືຊິບໍ່ແພງ ມີແຕ່ໄຕ້ໄຟຊື່ໆເດ້. ວ່າແມ່ນລະວະ? ແມ່ນ. ເພາະວ່າບໍ່ມີຕູ້ເຢັນ ບໍ່ມີພັດລົມ ບໍ່ມີໂທລະທັດ. ໂອ້ຍ ບັດນີ້ຄືຊິແພງຂຶ້ນໄດ໋ ມີພັດລົມແລ້ວບັດ ໄດ້ເປີດໄດ້ເນາະ. ເປີດທຸກມື້ເນາະບັດນີ້. ນອນກໍຊິ ນ້ອງຊິເປີດທຸກມື້ຢູ່ບໍ່ ຫຼືວ່າແນວໃດ? ຊິເປີດທຸກມື້. ຊິເປີດທຸກມື້ເລີຍ. ບໍ່ໄດ້ເອົາກອດນຳຕິ? ບໍ່. ກອດບໍ່ໄດ້ໄຟຊັອດເນາະ. ນ້ອງໄວ້ທາງຂ້າງເດີ ຢ້ານພັດລົມມັນບູດເດີ. ນ້ອງເປີດໃນເວລານ້ອງເປີດຫັ້ນນະ. ບໍ່ຊັ້ນພັດລົມເໝັນບໍ່? ນ້ອງເປີດທາງຂ້າງ. ເປັນນ້ຳມັນເຂົາວ່າ. ຈັ່ງໃດຕິ ພວກອ້າຍເພິ່ນຊື້ມາ ພັດລົມມັນຍັງເໝັນກະດໍບໍ່? ຄືແບບໃນຄລິບຕະຫຼົກເຂົານັ້ນເນາະ. ພໍດີແລ້ວນ້ອງກໍເປີດຢູ່ກາງນັ້ນເລີຍ ພໍດີສ່າຍໄປສ່າຍມາ ທັງແມ່ແລ້ວກໍນ້ອງ ໃຫ້ມັນປິ່ນເດ້ ໃຫ້ຖືກແມ່ນ້ອງນຳ. ນ້ອງບໍ່ໄດ້ມານອນນຳບໍ່? ຜູ້ເຄີຍຕະກີ້ເຄີຍມານອນນຳ ບໍ່ໄດ້ນອນບໍ່ດຽວນີ້? ນອນ. ຄິດວ່ານ້ອງນອນຄົນດຽວຊັ້ນດອກ. ບາດຜູ້ບ່າວຂຶ້ນມາກໍພໍດີແລ້ວ ເຂົາມາທາງນັ້ນເນາະ ບ່າວໄທເນາະ. ແມ່ນ. ສ່ວນຫຼາຍຢ້ານເຂົາມາທາງໜ້ານີ້ແຫຼະ. ຕະກີ້ຫັ້ນ ຜ່ານມາຕະກີ້ຫັ້ນ ອາກາດຮ້ອນໆ ບໍ່ມີພັດລົມນີ້ ນ້ອງນອນບໍ່ໄດ້ ນ້ອງຮ້ອນໆນີ້. ກໍນອນແບບນັ້ນແຫຼະ. ໃສ່ເຄື່ອງໃສ່ຫຍັງເລີຍ ບໍ່ໄດ້ປະໂຕຕິ ນອນມັນຮ້ອນ. ບໍ່. ຄືຊຸອ້າຍນີ້ ຮ້ອນໆ ອາກາດຮ້ອນນີ້ ແກ້ສົ້ງແກ້ເສື້ອໂລດໄດ໋. ຊຸນ້ອງນີ້ບໍ່ເນາະ. ຄັນຮ້ອນກໍໃສ່ໄວ້ນັ້ນແຫຼະ. ໂອ້ ພີ່ນ້ອງເອີຍ ມັນແຕກຕ່າງກັນເນາະ ບ່າວໄກເນາະ. ແມ່ນ. ຜູ້ຍິງກັບຜູ້ຊາຍນີ້ຕ່າງກັນເດ້. ສ່ວນຫຼາຍເຂົາເຈົ້າບໍ່ກ້ານີ້ກໍເພາະວ່າ ບາງເທື່ອມີແຂກຄົນມາຕອນເດິກຕອນຫຍັງຫັ້ນເດ້ ບ່າວໄທ. ແມ່ນ. ມັນບໍ່ມີຫ້ອງ ຄັນມີຫ້ອງແລ້ວ ບາງເທື່ອເປັນສ່ວນໂຕຢູ່. ອັນນີ້ນ້ອງນອນຢູ່ທາງລະຫວ່າງເຮືອນເລີຍພີ່ນ້ອງເອີຍ. ຍິ້ມງາມເນາະ ຍິ້ມງາມໆ ພີ່ນ້ອງ. ແມ່ນຫຍັງຄືຈະວ່າ F2 FC ຈັ່ງ ບ່າວໄທ. ແນວໃດ ບ່າວໄທບໍ່ໄດ້ທັກຫາບໍ່ນ້ອງ? ທັກຫາ. ທັກຫາຢູ່ບໍ່? ແມ່ນ. ບ່າວໄທຜູ້ທີ່ວ່າມາຫານ້ອງຫັ້ນໃດ໋. ແມ່ນ. ເພິ່ນກໍທັກຫາຢູ່ເນາະ. ແມ່ນ. FC ຄົນອື່ນນີ້ກໍມີຢູ່ບໍ່? ມີຢູ່. ຄືວ່າຊຸມອ້າຍກໍສົ່ງເຟສໃຫ້ຢູ່ເລີຍ. ສ່ວນຫຼາຍເຟສນ້ອງມັນເປັນແບບອີ່ຫຍັງ? ມັນບໍ່ເດ້ງບໍ່? ແມ່ນ. ມັນບໍ່ເດ້ງ ກັບບໍ່ໄດ້ເປັນເພື່ອນແຫຼະ ບໍ່ເຫັນເນາະ. ບໍ່ເຫັນ. ແບບນັ້ນເນາະ. ແຊັດບໍ່ໄດ້ອີ່ຫຍັງຫັ້ນເດ້ພີ່ນ້ອງ. ໂທລະສັບມັນເຕັມຄວາມຈຳແລ້ວ ມັນບີບແລ້ວມັນຄ້າງ ມັນດຳຕະຫຼອດ. ມັນຄ້າງ ແບບລັກສະນະມັນບໍ່ເດ້ງຫັ້ນແຫຼະເນາະ. ແມ່ນ. ສະເພາະ FC ເພິ່ນວ່າ ມີອ້າຍຄົນໜຶ່ງເພິ່ນວ່ານ້ອງບໍ່ຕອບວ່າຊັ້ນວ່າ. ອ້າວ ອ້າຍກໍງົງຢູ່. ບໍ່ເຫັນບໍ່? ແມ່ນ. ດຽວຊິກວດຄືນລະຊິຕອບເດີ. ພີ່ນ້ອງ ຖ້າໂທລະສັບມັນດີແລ້ວຈັ່ງຊິຕອບເນາະ. ແມ່ນ. ເພາະວ່ານ້ອງກະໃຊ້ໂທລະສັບແຕ່ເກົ່າພຸ້ນພີ່ນ້ອງເອີຍ. ເພາະວ່າອ້າຍເພິ່ນວ່າ ໂອ້ຍ ວ່ານ້ອງເບວບໍ່ຕອບແລ້ວວ່າ ກະບໍ່ຮູ້ເລື່ອງໂທລະສັບນ້ອງຄືກັນພີ່ນ້ອງເອີຍ. ແຕ່ນ້ອງເພິ່ນວ່າມັນບໍ່ເດ້ງບໍ່ຫຍັງເນາະ. ສ່ວນຫຼາຍເຂົາເຈົ້າຊື້ໂທລະສັບ ຊື້ຕັ້ງແຕ່ດົນນະພີ່ນ້ອງເອີຍ. ບໍ່ອັບເດດເນາະ. ບໍ່ອັບເດດເຄື່ອງມັນກະອັນນັ້ນແຫຼະພີ່ນ້ອງເອີຍ ມັນບໍ່ເດ້ງບໍ່ຫຍັງ. ບາງເທື່ອພິມເພີ່ມໝອກເພີ່ມໝູ່ກໍຍັງບໍ່ເປັນສ່ຳເນາະນ້ອງເບວເນາະ. ແມ່ນ. ແຕ່ເບິ່ງກັບຜູ້ໃດແລ້ວກໍຮັບ ຫຼືວ່າຜູ້ບໍ່ຈັກແລ້ວກໍບໍ່ໄດ້ຮັບເດີພີ່ນ້ອງເອີຍ. ຫຼືວ່ານ້ອງມີຜູ້ບ່າວແລ້ວນ້ອງບໍ່ຢາກຕອບບໍ່ ຫຼືວ່າແນວໃດນ້ອງ? ບໍ່ ບໍ່ມີ. ບໍ່ມີບໍ່? ແມ່ນ. ໂທລະສັບມັນຄ້າງ ແຖວນີ້ເຂົາບໍ່ໄດ້ຈັບເລີຍໂທລະສັບລຸ້ນນີ້. ອໍ ມີແຕ່ນ້ອງຜູ້ດຽວແຫຼະຈັບ. ລຸ້ນແບບມັນເປັນລຸ້ນເກົ່າເນາະ. ແມ່ນ. ລຸ້ນແຕ່ເກົ່າບໍ່ທັນສະໄໝ. ອ່ະ ຕາມນັ້ນພີ່ນ້ອງເອີຍ ນ້ອງບໍ່ໄກເນາະ. ຈັກໜ້ອຍວ່າເຂົ້າໃຈຜອກເຂົ້າໃຈຜິດຫັ້ນນະພີ່ນ້ອງເອີຍ. ເຮົາກະບໍ່ຢາກໃຫ້ມັນເສຍເບິດສອງຝ່າຍເນາະ ໃຫ້ມັນເຂົ້າໃຈກັນພີ່ນ້ອງເອີຍ. ເປັນໄດ້ຫົວສວນແລ້ວລະບໍ່ນ້ອງເບວ? ຄືວ່າມື້ນັ້ນຮື້ໄຮ່ແລ້ວແລ້ວ? ຮື້ໄຮ່ແລ້ວ. ຍັງອີກເຮັດວຽກ ເອົາເຮັດວຽກປົກກະຕິນີ້ ນ້ອງເຮັດນີ້ ຍັງແຕ່ສັກໄຮ່. ໂອ້ ຢູ່ພູນບໍ່ໄຮ່ເນາະ? ບໍ່ແຫຼະ ຢູ່ສວນເກົ່າຫັ້ນເດ້. ອໍ ຍັງແຕ່ສັກເນາະ. ແມ່ນ. ເອົາຫຍັງສັກເນາະ? ເອົາຫຍັງສັກ? ເອົາສຽມ. ເອົາສຽມເອົາບໍ່? ແມ່ນ. ຄິດວ່າເຂົາເຮັດໄມ້ ບໍ່ໄດ້ເຮັດບໍ່? ບໍ່. ເອົາສຽມໃຜສຽມລາວ. ແມ່ນ. ສະແດງວ່າທັງສັກແລ້ວກໍທັງຢອດເຂົ້າບໍ່? ແມ່ນ. ທັງສັກແລ້ວກໍໃສ່ເຂົ້າເລີຍ. ບາງຄົນກະເອົາໄມ້ຫັ້ນ ແຕ່ວ່າບໍ່ເຄີຍ. ຫຼາຍຄົນບໍ່ເວລາໄປສັກໄຮ່ນ້ອງເບວ? ກໍມີແຕ່ນ້າບ່າວ ແລ້ວກະນ້າສາວ ແລ້ວກະແມ່ຂ້ອຍ. ແບບມີແຕ່ພີ່ນ້ອງໄປຊ່ວຍກັນເນາະ. ແມ່ນ. ພີ່ນ້ອງເອີຍ ເພາະວ່າບໍ່ໄດ້ເອົາແຮງກັນເນາະ ແຖວບ້ານເນາະ. ແມ່ນ. ເພາະວ່າບ້ານນ້ອງມັນກໍໃກ້ຈາກບ້ານໃຫຍ່ພີ່ນ້ອງເອີຍເນາະ. ແມ່ນ. ປະມານຫຼັກໜຶ່ງບໍ່ຈັກ ແລ້ວກໍສ່ວນຫຼາຍມີແຕ່ພີ່ແຕ່ນ້ອງກັນ ປະມານຫ້າຫົກຄົນ ຫົກເຈັດຄົນນີ້ຊ່ອຍກັນພີ່ນ້ອງເອີຍ. ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ. ຫຼັງຈາກແລ້ວໄຮ່ນ້ອງແລ້ວກໍໄປຊ່ວຍໄຮ່ພີ່ນ້ອງອີກບາດນີ້. ແມ່ນ. ເດືອນໃດເຂົາສັກໄຮ່ ເດືອນໃດ? ບໍ່ຮູ້. ໃກ້ແລ້ວຕິ? ຍັງອີກດົນບໍ່? ບໍ່ດົນເນາະ. ຖ້າຝົນຕົກພຸ້ນບໍ່ ຫຼືວ່າໜ້ອຍໜຶ່ງກໍສັກເລີຍ? ຖ້າຝົນຕົກພຸ້ນແຫຼະ. ສະແດງວ່າຝົນຕົກລົງມາອີກ ໃຫ້ດິນມັນອ່ອນເນາະ. ແມ່ນ. ແລ້ວກໍຈັ່ງສັກອີກພີ່ນ້ອງເອີຍ ເພື່ອຊິໄດ້ກິນເຂົ້າ ບໍ່ແມ່ນງ່າຍເດ້ ບ່າວໄທ ໃນຊົນນະບົດ. ແມ່ນ. ຫຼັງຈາກສັກແລ້ວກໍມັນເສຍຫຍ້າອີກແມ່ນບໍ່? ແມ່ນ. ເສຍຫຍ້າຈັກເທື່ອເນາະ? ສອງ. ສອງເທື່ອ. ເສຍຫຍ້າແລ້ວກໍຮູດເຂົ້າເນາະ ເກັບກ່ຽວໝາກເຂົ້າເນາະ. ແມ່ນ. ປີໜຶ່ງຫຼາຍບໍ່ນ້ອງໄດ້ເຂົ້າປີໜຶ່ງ? ບໍ່ຮອດຫ້າສອບຊ້ຳ. ບໍ່ຮອດຫ້າສອບ. ແມ່ນ. ເປັນໄດ້ຊິກຸ້ມກິນບາດນີ້? ກະ ມັນບໍ່ງາມເນາະ. ຫຼືວ່າມັນເປັນເຮັດໄຮ່ມັນບໍ່ໄດ້ເຂົ້າຫຼາຍບໍ່? ມັນບໍ່ງາມ. ເຮັດຫຼາຍປີແລ້ວບໍ່ງາມບໍ່ ຫຼືວ່າເຮັດໃໝ່ກໍບໍ່ງາມ ນ້ອງເບວ? ຄືເກົ່າຫັ້ນແຫຼະ. ບໍ່ງາມຄືເກົ່າ. ແມ່ນ. ບໍ່ງາມສ່ຳນ້ອງສ່ຳເນາະ. ຄັນງາມສ່ຳນ້ອງນີ້ເຕັມຮ້ອຍເລີຍເຂົ້າ ເພິ່ນວ່າເນາະ. ໂອ້ ພີ່ນ້ອງເອີຍ ນ້ອງເຄີຍເຮັດນາບໍ່ ນ້ອງເບວ? ບໍ່ມີນາ ບໍ່ເຄີຍ. ກໍບໍ່ເຄີຍເນາະ ຢ່າວ່າໄປລຳຊ່ອຍພີ່ນ້ອງເຮັດນັ້ນເຮັດນີ້ ບໍ່ເຄີຍບໍ່? ບໍ່. ເພາະວ່າອ້າຍຊິໄດ້ຖາມວ່າ ລະຫວ່າງເຮັດໄຮ່ກັບເຮັດນາ ໂຕໃດມັນສະບາຍຫັ້ນນະ. ສົມມຸດວ່າບັດມີຜົວນີ້ ຜົວມີນານີ້ ເຮັດໄດ້ຊິນ້ອງ ຊິດຳໄດ້ຢູ່ບໍ່? ດຳນາໄດ້ ເປັນບໍ່? ກໍຄ່ອຍຮຽນນັ້ນແຫຼະ. ໃຫ້ຜົວບອກເນາະ. ແມ່ນ. ຄ່ອຍຮຽນຄ່ອຍສອນກັນໄປເນາະ ເພາະວ່າເຮັດນາມັນຊິໄດ້ເຂົ້າຫຼາຍກວ່າເຮັດໄຮ່ເດ້ ຕາມອ້າຍຄິດວ່ານະເດີ ຄັນວ່າມີນານະ ເພາະວ່າເຂົ້ານາມັນຊິງາມເນາະ ວ່າໄງເນາະ. ແມ່ນ. ຄືບາງເຮືອນເພິ່ນມີນາປະມານຫ້າຫົກໄຮ່ ກໍຖືວ່າກຸ້ມຫຼາຍເຕີບ. ອັນນີ້ຄືນ້ອງເຮັດໄຮ່ນີ້ປະມານ 2-3 ເຮັກຕາ ກໍໄດ້ບໍ່ເຂົ້າປະມານ 50 ສອບເນາະ. ແມ່ນ. ແລງສູ່ປູກມັນແລ້ວຂາຍມັນແລ້ວຊື້ເຂົ້າດີກວ່າ ແມ່ນບໍ່ໄທ? ແມ່ນ. ແຕ່ວ່າກໍເຮັດແນວນັ້ນມັນເປັນຮີດເປັນຄອງເຂົາເຈົ້າເນາະ ຕ້ອງໄດ້ເຮັດເປັນປົກກະຕິ ວຽກປົກກະຕິວ່າຊິຊະ ຖາງປ່າເຮັດໄຮ່. ສວນມັນເດ້ສະ ສະນ້ອງເຮັດຢູ່ບໍ່? ມີແຕ່ສວນດຽວ. ສວນດຽວ. ແລ້ວລະເຕ້ປູກມັນ? ແລ້ວ ຍັງແຕ່ເສຍຫຍ້າ. ກະເຮັດວົນໄປວົນມາພີ່ນ້ອງເອີຍ ແຕ່ວ່າບໍ່ກຸ້ມກິນ. ສະແດງວ່າເຮັດວຽກນີ້ໜັກ ໜັກທັງນ້ອງ ໜັກທັງແມ່ເນາະ. ແມ່ນ. ເພາະວ່າບໍ່ມີຜູ້ຊາຍໄດ້ເຮັດນຳ. ນ້ອງຊາຍຜູ້ນັ້ນເດ້ ເພິ່ນມາເຮັດນຳບໍ່? ອ້າຍບໍ່ ຫຼືນ້ອງ? ອ້າຍ. ເພິ່ນມາເຮັດນຳ ມາເຮັດຊ່ວຍຢູ່ບໍ່? ບໍ່ ລາວກະວຽກຫຼາຍຄືກັນ. ລາວກໍເຮັດແບບນີ້ຄືກັນເນາະ. ແມ່ນ ມີແຕ່ລາວຜູ້ດຽວເຮັດ ເມຍລາວກໍຖືພາ. ໃຜ? ອ້າຍ. ອ້າຍລາວ. ລູກກໍບໍ່ສະບາຍ ລູກລາວຫັ້ນ. ແຮ່ງແບບ ຊິວ່າຈັ່ງໃດ ທຸກຍາກເທົ່າໃດແຮ່ງມີແນວເປັນເນາະ ບ່າວໄທເນາະ. ແມ່ນ. ສ່ວນຫຼາຍເຂົາເຈົ້າກໍຈັກຊິວ່າຈັ່ງໃດ ເພື່ອຊິມີເງິນໄປໂຮງໝໍກໍບໍ່ແມ່ນງ່າຍພີ່ນ້ອງເອີຍ. ແມ່ນແຫຼະ ສ່ວນຫຼາຍໃນຊົນນະບົດເຮົາຊິເລືອກຮັກສາແບບເປັນການເຍົາບໍ່ ຫຼືວ່າເປັນແບບອີ່ຫຍັງເຂົາເອີ້ນ ການເຍົາ ການຈ້ຳຜີ. ພໍແບບອີ່ຫຍັງ ບາງເທື່ອກະດີ ບາງເທື່ອກະບໍ່ດີເນາະ. ແມ່ນ. ມັນກະຂຶ້ນກັບຊ່ວງມັນພີ່ນ້ອງເອີຍ. ແມ່ນ້ອງຫັ້ນຕອນແລງບໍ່ຈະກັບມາ? ແມ່ນ. ລາວກັບມານອນພີ້ເດ້ເນາະ ຕອນແລງເນາະ. ແມ່ນ. ລາວຍ່າງມາບໍ່ ຫຼືນ້ອງໄປຮັບ? ຍ່າງ. ໄກບໍ່ນ້ອງ? ກໍບໍ່ໄດ້ໄກ ຢູ່ບ້ານນີ້ແຫຼະ. ບໍ່ໄກປານໃດ. ເຂົາເຈົ້າເຮັດຫຍັງແກ້ຮີດນະ? ແບ ກິນແບ. ລາວໄປແຕ່ເຊົ້າແມ່ນບໍ່? ແມ່ນ. ເປັນອີ່ຫຍັງເຂົາແກ້ຮີດນະນ້ອງເບວ? ກະ ໄຂ້ໜາວບໍ່ ຫຼືວ່າອີ່ຫຍັງ? ແກ້ຮີດເກົ່າບໍ່? ຈັກແຫຼະ ບໍ່ຮູ້. ບໍ່ຮູ້ວ່າເຂົາແກ້ຮີດຈ້ຳຫຍັງເນາະ. ແມ່ນ. ມັນຫຼາຍເດ້ເຂົາເຈົ້າ ເພາະວ່າມັນຫຼາຍຮີດເດ້. ບາງທີກໍເປັນໄຂ້ນັ້ນເປັນນີ້ ຈ້ຳຮີດໄຮ່ ຮີດນາ ຮີດໄຮ່ ຮີດສວນ ບາງທີກໍເນາະ. ແມ່ນ. ສ່ວນຫຼາຍແບ້ນີ້ຫຼັກໆເນາະ ແຕ່ລະເຮືອນຕ້ອງໄດ້ລ້ຽງແມ່ນບໍ່? ແຕ່ລະບ້ານເນາະ ເວົ້າໄດ້ເນາະ. ແມ່ນ. ແບ້ກັບໝູນີ້ສ່ວນຫຼາຍເຂົາເຈົ້າ ແບ້ ໝູ ໄກ່ ເຂົາເຈົ້າຈ້ຳ. ຈ້ຳຜີເດ້. ຄັນແບບງົວຄວາຍນີ້ແມ່ນງານໃຫຍ່ໂດຍແມ່ນບໍ່? ແມ່ນ ລັກສະນະແບບນັ້ນ. ໂອ້ ພີ່ນ້ອງເອີຍ ຕາມຄວາມເຊື່ອຂອງໄທລາວ ພີ່ນ້ອງເອີຍ. ພີ່ນ້ອງເອີຍ ກໍແນວໃດກະເອົາເຄື່ອງເອົາຂອງມາມອບໃຫ້ນ້ອງແລ້ວ ພີ່ນ້ອງເອີຍ. ທາງອ້າຍເພິ່ນ ອ້າຍລຸຍ ທີ່ວ່າໄປເຮັດວຽກຢູ່ໄທ ກໍມີປາກະປ໋ອງ ຄືວ່າແຟບບໍ່ ແລ້ວກໍພັດລົມໂຕໃຫຍ່ໆ ເປີດຢູ່ກາງ ແລ້ວພໍໄດ້ເຢັນໆ ແນ່ນອນມື້ແລງເນາະ ແມ່ເອີຍ. ບາດນີ້ຄືຊິນອນຫຼັບຄັກລະບາດນີ້. ແນວໃດກໍຂອບໃຈອ້າຍເພິ່ນເດີ ທີ່ວ່າຊ່ວຍເຫຼືອທາງນ້ອງເບວ ພີ່ນ້ອງເອີຍ ແລ້ວກໍໃຫ້ທາງບ່າວໄກ່ມາມອບເປັນສະພານບຸນໃຫ້ ຊ່ວຍເຫຼືອເຊິ່ງກັນແລະກັນ ພີ່ນ້ອງເອີຍ. ໃນເຂດຊົນນະບົດເຮົາ ມີໜ້ອຍກໍຊ່ວຍຕາມໜ້ອຍ ມີຫຼາຍກໍຊ່ວຍຕາມຫຼາຍ ຕາມແຮງທີ່ວ່າມີ. ແນວໃດກໍໃຫ້ອ້າຍເພິ່ນຢູ່ດີມີແຮງນະ ພີ່ນ້ອງເອີຍ ເຮັດການເຮັດງານກໍໃຫ້ໄດ້ເງິນໄດ້ຄຳຫຼາຍໆ ຈະເລີນກ້າວໜ້າ. ເຮົາກະຊິໄດ້ເດີນທາງກັບກ່ອນ ເພາະວ່າຕອນແລງໆ ຝົນກໍຄືຢາກຕົກ. ຄັນຢູ່ດົນໄປຈັກໜ່ອຍຊິໄດ້ພາບ່າວຜູ້ໄທນອນຄ້າງຄືນຢູ່ເຮືອນເດີ ພີ່ນ້ອງ. ສາທຸໃຫ້ຝົນຕົກນະ ຢາກນອນຄ້າງຄືນ ລອງເບິ່ງເນາະ. ເອົາ ພີ່ນ້ອງເອີຍ ຄລິບນີ້ປິດໄວ້ສ່ຳນີ້ກ່ອນເດີ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈດີມີແຮງເບິດສູ່ຄົນ. ຈະພໍ້ກັນໃໝ່ເທື່ອໜ້າ. ບາຍບາຍແດ່ນ້ອງເບວ.